ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ບ້ານກັນນີ້ກັບສາວຄູ ເປັນຈັ່ງໃດ? ຫ່າງຫາຍໄປຫຼາຍເດືອນເລີຍ. ຕາຍແລ້ວ ຫຼັງຈາກເກີດລູກແລ້ວກໍຢາກເຂົ້າໄປທ້ອງອີກແລ້ວ. ຫຼັງຈາກນີ້ເຫັນ ຕອນອີ່ຫຍັງກໍ ຕອນມານລູກນີ້ລຳບາກ ແລ້ວກໍເກີດລູກນີ້ແຮ່ງລຳບາກອີກ ບໍ່ໄດ້ຫຼັບ ບໍ່ໄດ້ນອນເລີຍ. ບໍ່ໄດ້ຫຼັບບໍ່ໄດ້ນອນ ເພາະວ່າລູກສາວນີ້ໄດ້ທັງພໍ່ທັງແມ່ ຄືກາງຄືນນີ້ບໍ່ນອນ ກາງເວັນນີ້ ບໍ່ຕື່ນ ບໍ່ຕື່ນນະ. ໂອ້ ຫຼັງຈາກບໍ່ໄດ້ຖ່າຍຄລິບ ຄືສາວຄູຫຼາຍຄົນອາດຈະລືມແລ້ວແຫຼະເນາະ ຊ່ອງສາວຄູບໍ່ໄດ້ເຄື່ອນໄຫວໄດ້ປະມານ 3-4 ເດືອນ 3 ເດືອນແລ້ວບໍ່? ເນື່ອງຈາກວ່າຄາລ້ຽງລູກເດີ ລູກຕອນນີ້ໄດ້ປະມານ 18 ມື້ 18 ວັນແລ້ວ 18 ວັນແລ້ວ. ເຮົາເກີດວັນທີ 26 ເດືອນກັນຍາເນາະ 26 ເດືອນ 9 ນະ ແລ້ວກໍມາຮອດມື້ນີ້ກໍ 18 ມື້ເນາະ. ແມ່ນ. ນີ້ໜ້າຕາຈະຈືດໆໜ້ອຍໜຶ່ງ ຈືດໝົດແລ້ວ. ໂອ້ ເຮົາທໍລະມານແທນ ເພາະວ່າສາວຄູເຈັບຕັ້ງແຕ່ປະມານ 3 ໂມງ 4 ໂມງ ຕີ 3 ຕີ 4 ແລ້ວກໍຈົນໄປຄອດຕອນປະມານພຸ້ນ 11 ໂມງເຄິ່ງຂອງມື້ຕໍ່ມາຕອນຄືນ ຕອນດຶກເນາະ. ແມ່ນ ເກີດຍາກ ເກີດຍາກ ຍາກ ຄົນເກີດຍາກ. ທຳອິດ ໂອ້ ຄວາມລຳບາກນະ. ນີ້ ປົກກະຕິຄົນອື່ນນີ້ຈະມີຫຍັງກໍນຳເຂົ້າປ່າແຕກ ແລ້ວກໍໄປອັນນັ້ນເລີຍໄດ໋ ຄອດເລີຍ. ນີ້ກຳລັງນອນຢູ່ ແຕ່ວ່ານາງເອກເຮົາ ແກ້ວຕາດວງໃຈຂອງພໍ່ຂອງແມ່ນີ້. ພໍແລ້ວເນາະ ພໍແລ້ວ ຄົນດຽວກໍພໍແລ້ວ ຫຼັບແລ້ວ. ຖ້າຕາມທຳນຽມຂອງອາຄາເດ້ ເຮົາຊິເວົ້າ ມື້ນີ້ຊິມາແຊປະສົບການວ່າ ຮີດຄອງຕ່າງໆ ກ່ຽວກັບຂອງອາຄາໃຫ້ທຸກຄົນໄດ້ເບິ່ງໄດ້ຟັງກັນເນາະ. ຖ້າເຮັດຕາມຮີດຄອງອາຄານີ້ ຖ້າເປັນຜູ້ຍິງນີ້ ເຂົາຊິບໍ່ນັບເປັນຜູ້ສືບທອດເດ້. ແມ່ນ. ເພາະວ່າຜູ້ຍິງນີ້ຕ້ອງໄດ້ໄປເອົາຜົວນະ ແລ້ວກໍຊິກາຍເປັນແບບວ່າຕະກຸນອື່ນເນາະ ບໍ່ສາມາດນັບໄດ້ ເພາະວ່າອາຄາມັນຊິມີການນັບຊື່ເດ້ ຊິມີການນັບຊື່ບັນພະບຸລຸດນະ. ຄືຂອງຂ້ອຍນີ້ ຂ້ອຍເປັນລຸ້ນທີ 19 ເດ້ທຸກຄົນ ເຮົາສາມາດຈື່ຊື່ຂອງບັນພະບຸລຸດຍ້ອນໆກັບໄປ 18 ຄົນ ມາຮອດພໍ່ນີ້ 19 ອັນນີ້ລຸ້ນທີ 20 ແລ້ວ ລຸ້ນທີ 20 ເດ້ນີ້ນະ. ໂອ້ ຫຼາຍພັນປີ ປະມານ 1000 ກວ່າປີນະ. ເຂົາຈະນັບແຕ່ຊື່ຜູ້ຊາຍ ເຂົາຈະນັບແຕ່ຊື່ຜູ້ຊາຍເນາະ ຜູ້ຍິງນີ້ບໍ່ອັນນັ້ນ ແຕ່ວ່າເຮົາເປັນຄົນຍຸກສະໄໝໃໝ່ ໃຫ້ມັນຈົບທີ່ລຸ້ນເຮົາກໍພໍແລ້ວ ເຮົາບໍ່ຫວັງວ່າຊິໃຫ້ຄົນມາສືບທອດອີ່ຫຍັງນະ. ແມ່ນແຫຼະ. ເອີ ພໍແລ້ວ ແທ້ແຫຼະ ມຶງນະບໍ່ບັງຄັບໃຫ້ ແຕ່ວ່າອາມ່າເພິ່ນນີ້ ຕັ້ງແຕ່ເກີດອັນນີ້ກັບມາແຫຼະ ອາມ່າເພິ່ນວ່າຕ້ອງໄດ້ເກີດອີກ ໄດ້ເກີດລູກຊາຍ ຕ້ອງໄດ້ເກີດລູກຊາຍອີກວ່າຊັ້ນ. ໂອ້ ຄືອາຄາກັບຄົນຈີນນີ້ຄືກັນເດ້ ສ່ວນຫຼາຍແບບຄົນທີ່ແບບວ່າມາຈາກຈີນແຜ່ນດິນໃຫຍ່ເມື່ອກ່ອນຫັ້ນນະ ເປັນຄືກັນໝົດເນາະ ແບບວິທີຖື ຄືກັນໝົດ ຖືໝົດ ຖືຜູ້ຊາຍເປັນ ແພງຜູ້ຊາຍຫຼາຍກວ່າຜູ້ຍິງ. ແມ່ນແຫຼະ ແຕ່ວ່າເຮົາບໍ່ແມ່ນ ເຮົານີ້ມີແກ້ວຕາດວງໃຈຜູ້ດຽວນີ້ກໍພໍແລ້ວ ນ້ອງຂອງຂວັນ ແຕ່ຊິລ້ຽງບໍ່ໄຫວ. ອັນນີ້ອັນທີໜຶ່ງເນາະ ແລ້ວກະເວລາຕັ້ງຊື່ກໍຄືເຮົາ ນ້ອງຂອງຂວັນນີ້ກໍຈະມີຊື່ແທ້ໆອີກຊື່ໜຶ່ງເນາະ. ແມ່ນ. ເຊິ່ງຄົນທາງນອກບໍ່ສາມາດຮູ້ໄດ້ ຄືບໍ່ ຊື່ຕາມພໍ່ ຊື່ຕາມພໍ່ເນາະ ຊື່ຕາມພໍ່ ຍ້ອນຫຍັງ ແຕ່ວ່າແບບວ່າແບບນີ້ເນາະ ສົມມຸດວ່າຊື່ຂ້ອຍນີ້ຊື່ຄຳສີຊີ້ນະ ແຕ່ວ່າລູກເກີດມາຕ້ອງມີສີຂຶ້ນ ແບບວ່າ ສີຂຶ້ນຕົ້ນ ສີຂຶ້ນຕົ້ນເນາະ ພະຍາງທຳອິດຂອງຊື່ລູກນະ ຕ້ອງມີພະຍາງຄຳວ່າສີເນາະ ຄືເວົ້າງ່າຍຄືເອົາພະຍາງສຸດທ້າຍຂອງຊື່ພໍ່ນີ້ມາຕັ້ງເປັນພະຍາງຕົ້ນຂອງຊື່ລູກນະ. ນີ້ສົມມຸດວ່າຄຳສີ ອັນນີ້ກໍສີຈັນ ສີບົວ ສີຄຳໄປ ແຕ່ວ່າຊື່ແທ້ໆຂອງຂ້ອຍມັນຈະເປັນຄືພາສາ ຈະເປັນພາສາອາຄາເນາະ. ພາສາອາຄາ. ແລ້ວກໍຕ້ອງໄດ້ຕັ້ງຊື່ຈາກພາສາອາຄາອີກ ຕ້ອງໄດ້ຕັ້ງຊື່ຈາກພາສາອາຄາອີກ ແລ້ວກໍຕ້ອງແມ່ນພໍ່ເຖົ້າແມ່ເຖົ້າ ຕ້ອງແມ່ນແມ່ເຖົ້າຢູ່ໃນບ້ານເປັນຜູ້ຕັ້ງເນາະ ກໍຄືອາມ່າເປັນຜູ້ຕັ້ງເນາະ. ຄືອັນນີ້ບລັອກເລີຍເນາະ ບໍ່ເປັນຫຍັງເນາະ ຕັງເມີເນາະ ຊື່ຕັງເມີ ເພາະວ່າຂ້ອຍຊື່ຢູຕັງເດ້ ຢູຕັງ ແລ້ວກໍຕັງເມີເດີ ນີ້ນະ. ເວລາ ບໍ່ດີບລັອກ ບໍ່ດີບລັອກ ແລ້ວກໍ ເພາະວ່າຕອນເປັນເດັກນ້ອຍນະ ເວລາຜິດຖຽງກັນມາເນາະ ກັບ ເວົ້າຊື່ນີ້ແລ້ວກໍ ເວລາຜິດຖຽງກັນມາແລ້ວ ເຂົາເວົ້າຊື່ ເຂົາຈະຮ້ອງຊື່ໂຕນີ້ເດ້ ແລ້ວ ໂອ້ ຮູ້ສຶກວ່າເຈັບໃຈ ຮູ້ສຶກວ່າເຈັບປວດນະ ເນາະ ແບບວ່າເວລາຜິດກັບໝູ່ຄູ່ແລ້ວ ໝູ່ຄູ່ຮູ້ ເຂົາຮູ້ວ່າຊື່ເຮົາຢູ່ໃນນັ້ນຫັ້ນນະ ເຂົາກໍຊິເອີ້ນຊື່ເຮົາໃນນີ້ ໂອ້ ເຈັບປວດຂະໜາດ. ອັນນີ້ຄືການບູລີອີກຢ່າງໜຶ່ງຂອງອາຄານະ ຄິດນະ ແບບວ່າເຮັດໃຫ້ ເວລາມີແມ່ນຫຍັງກໍຈະ ບໍ່ແມ່ນບູລີ ແບບວ່າເຮັດໃຫ້ເຈັບຫັ້ນນະ. ແມ່ນ. ເອີ້ນຊື່ແລ້ວກໍ ເອີ້ນຊື່ເນາະ ເພາະວ່າມັນເປັນ ຊ້ຳອັນເອົາໄມ້ມາຕີພຸ້ນແຫຼະ. ເອົາ ຊ້ຳເອົາໄມ້ໜ້າສາມມາຟາດໜ້ານະ ເພາະວ່າຊື່ໂຕນີ້ຈະເປັນຊື່ທີ່ໃນການໄປນັບຕະກຸນເດ້. ອັນນັ້ນກໍເລີຍວ່າບໍ່ດີ ບໍ່ດີເອີ້ນເນາະ. ແລ້ວ ແລ້ວກໍມັນບໍ່ມັກ ຈະມີ ບໍ່ມັກ ມີຊື່ຂອງພໍ່ນຳ ເຂົາກໍເລີຍ ແລ້ວມີຊື່ຂອງພໍ່ນຳເດ້ ແມ່ນບໍ່? ເພາະວ່າອີ່ຫຍັງກໍຄົນອາຄານີ້ຈະບໍ່ໃຫ້ ແມ່ນຫຍັງກໍບໍ່ຢາກໃຫ້ຄົນອື່ນເວົ້າຊື່ພໍ່ແມ່ເຮົາເດ້. ຖ້າວ່າເວົ້າຮອດຊື່ພໍ່ ອັນນີ້ຄືເລື່ອງລັບ ຕ້ອງໄດ້ຕີກັນລະ. ຖ້າວ່າຜູ້ໃດມາເອີ້ນຊື່ພໍ່ຊື່ແມ່ເຮົານີ້ຕ້ອງໄດ້ຕີກັນ ເພາະມັນຈະມີຊື່ທຳມະດາກັບຊື່ແທ້ຢູ່ແລ້ວນະ ບໍ່ຄືທາງພີ່ນ້ອງຄົນລາວຄົນໄທເດີ. ເຮົາບໍ່ ແບບວ່າຊື່ແທ້ໆນີ້ເຮົາຊິບໍ່ໃຫ້ຜູ້ອື່ນຮູ້ປານໃດນະ ເພາະວ່າເຮົາຈະຮູ້ກໍຕໍ່ເມື່ອເຮັດພິທີກຳອີ່ຫຍັງເນາະ. ແມ່ນ ເຮັດພິທີກຳ ເຮັດເຝົ້າເຮັດຂວັນແມ່ນຫຍັງ ຫຼືວ່າເຮັດຫຼາຍໆຢ່າງກ່ຽວກັບພິທີກຳແຫຼະ ຈຶ່ງຮູ້ ສາມາດຮູ້ຊື່ແທ້ໆໄດ້ເນາະ. ນີ້ແຫຼະ ແລ້ວກໍເວລາຂ້ອຍຕາຍໄປ ຖ້າວ່າມີ ເວລາຂ້ອຍຕາຍໄປຫັ້ນນະ ຖ້າວ່າຂ້ອຍມີລູກຊາຍຊີ້ນະ ລູກຊາຍກໍຊິເອີ້ນຊື່ຂ້ອຍໄດ້ນັບຕະກຸນເດ້ ຕໍ່ໆໄປ ແຕ່ວ່າຂ້ອຍອາດຈະບໍ່ມີແລ້ວລະ ເພາະວ່າເອົາແຕ່ຜູ້ດຽວກໍພໍແລ້ວນະ. ຍຸກສະໄໝໃໝ່ປ່ຽນແລ້ວ ບໍ່ຫວັງລະ. ມາຮອດຂ້ອຍລຸ້ນທີ 20 ລຸ້ນທີ 20 ກໍຊິຢຸດຢູ່ນີ້ ບໍ່ມີຜູ້ສືບທອດຂ້ອຍ ແຕ່ວ່ານ້ອງຊາຍ ສາຍນ້ອງຊາຍນີ້ມັນຈະໄປເດ້ ມັນເປັນແບບນີ້ເນາະ. ຊິອະທິບາຍລາຍລະອຽດເລີຍ ມື້ນີ້ພໍດີມີເວລາວ່າງໆນະ. ຄືສົມມຸດວ່າມີພໍ່ຂ້ອຍມີລູກຊາຍສອງຄົນຊີ້ນະ ຖ້າວ່າຂ້ອຍບໍ່ເອົາລູກຊາຍ ກໍແປວ່າຕະກຸນຂອງຂ້ອຍນີ້ສຸດຢູ່ພີ້ແລ້ວ ແຕ່ວ່າມັນຈະມີສາຍໜຶ່ງຕໍ່ໄປເນາະ ຄືຂອງນ້ອງຊາຍເນາະ ໄປຕໍ່ ຂອງຂ້ອຍນີ້ສຸດ ຖ້າວ່າຂ້ອຍບໍ່ເອົາລູກຊາຍອີກເດ້ ປະມານນີ້ນະ. ແລ້ວກໍເວລາລູກໆຫຼານໆ ເຫຼັນໆ ແມ່ນຫຍັງ ນັບຊື່ບັນພະບຸລຸດຂຶ້ນມາແລ້ວ ເຮົາຊິຮູ້ວ່າຜູ້ໃດເປັນຍາດເຮົາ ຜູ້ໃດເປັນພີ່ນ້ອງເຮົາຊີ້ນະເນາະ ບໍ່ວ່າຈະຢູ່ໃສກໍແລ້ວແຕ່ນະ ເຮົາຮູ້ໝົດເດ້. ສາມາດຍ້ອນກັບໄປ ຄືຂອງຂ້ອຍນີ້ຍັງນ້ອຍເດ້ ຂອງຂ້ອຍນີ້ມີແຕ່ 18 19 ຊື່ໆ ແຕ່ວ່າຂອງຜູ້ອື່ນນີ້ 50 ຊົ່ວໂຄດນະ 50 ໂຄດ 50 ລຸ້ນເນາະ ຂອງອາຄາຫຼາຍໆ ເຂົາສາມາດໄລ່ຍ້ອນກັບໄປໄດ້ໝົດ. ນີ້ຄືຄວາມມະຫັດສະຈັນຂອງຊົນເຜົ່າອາຄາເນາະ. ແລະ ອີກອັນໜຶ່ງເຮົາຊິມາເວົ້າມື້ນີ້ເນາະ ກໍຄື ແປັບໜຶ່ງ ດຽວຊິໃຫ້ເບິ່ງລູກສາວຮ້ອງ. ໂອ້ຍ ຫິວນົມ ຫິວນົມ ໃຫ້ກິນນົມ ກິນນົມ ຫິວນົມ ຫິວນົມ ກິນນົມກ່ອນ ກິນນົມກ່ອນ. ໂອ້ ເຫື່ອແຕກ ໃຫ້ສະຄູໃຫ້ກິນນົມ. ອັນນີ້ລູກກິນນົມຢູ່ ດຽວຊິເວົ້າອີກອັນໜຶ່ງເນາະ ທີ່ເປັນຄວາມລັບຂອງອາຄາ ເຜົ່າອື່ນອາດຈະບໍ່ມີແບບນີ້ ຄືຫຼັງຈາກທີ່ແຕ່ງງານເປັນຄູ່ຜົວເມຍ ສາມີພັນລະຍາກັນແລ້ວນີ້ ເຮົາຊິບໍ່ດີເອີ້ນຊື່ຂອງກັນແລະກັນເດ້. ນີ້ຄືຄວາມລັບອີກຢ່າງໜຶ່ງເນາະ. ສົມມຸດວ່າຊື່ມີຕູ້ຊີ້ນະ ເຮົາບໍ່ດີເອີ້ນວ່າມີຕູ້ເດ້ ຕ້ອງເອີ້ນຊື່ນະ ຄືຂ້ອຍເອີ້ນສາວຄູຊີ້ນະ. ແຕ່ບາງທີມັນກໍເຜີຫຼຸດຮ້ອງໄປກໍມີເນາະ. ແລ້ວກໍຂ້ອຍຊື່ ແບບວ່າຂ້ອຍຊື່ຈັ່ງໃດ ບໍ່ດີເອີ້ນຊື່ກັນ ວ່າງ່າຍຄື ຊົນເຜົ່າອາຄາ ບໍ່ວ່າຈະຢູ່ໃສກໍແລ້ວແຕ່ ຊິບໍ່ມີໂອກາດໄດ້ຍິນແບບວ່າຄູ່ຜົວເມຍເອີ້ນຊື່ກັນແລະກັນເດ້ ບໍ່ມີເດ້ທຸກຄົນ. ນີ້ຄືຄວາມລັບອີກຢ່າງໜຶ່ງ ມັນມີທີ່ໄປທີ່ມາ. ແຕ່ກີ້ມັນຈະມີເລື່ອງລາວວ່າ ຈະມີຄົນແບບວ່າ ມີຊາຍກຳພ້າກຳພອຍ ຄືບໍ່ມີພໍ່ແມ່ນະ ຢູ່ຄົນດຽວ ຄົນຍາກຈົນຢູ່ບ້ານ ແລ້ວກໍແບບມີມື້ໜຶ່ງໄປຢາມໄຊ ຢາມໄຊ ຄືໄຊ ຄຳໂຕນີ້ເປັນພາສາລາວເນາະ ໄຊກໍຄື ມັນເປັນກັບດັກປາຊະນິດໜຶ່ງນະ ຄ້າຍໆຄືແມ່ນຫຍັງວະ ເຂົາເອີ້ນ ບໍ່ຮູ້ວ່າພີ່ນ້ອງຝັ່ງໄທເອີ້ນຈັ່ງໃດເນາະ ແຕ່ວ່າພາສາລາວເອີ້ນວ່າໄຊເນາະ. ເຂົາຊິໄປອັດຕາມຄອນ ອັດຕາມລຳທານນ້ອຍໆເນາະ ຢູ່ແຄມນາແມ່ນຫຍັງນະ ແລ້ວກໍເວລາປາມານີ້ມັນຊິເຂົ້າມາເດ້ ຄືເອີ້ນວ່າໄຊເນາະ ຄ້າຍໆຄືໂຕດັກປາຊະນິດໜຶ່ງ ເວົ້າງ່າຍໆເນາະ. ຜູ້ທຸກຍາກ ຜູ້ຂ້ອຍເວົ້າຫັ້ນແຫຼະ ເດັກນ້ອຍກຳພ້າກຳພ້ອຍຜູ້ໜຶ່ງ ແບບວ່າອາຍຸໄດ້ 18 19 ແລ້ວຍັງບໍ່ທັນມີເມຍນະ ແລ້ວໄປຢາມໄຊ ແລ້ວກໍເຫັນໄຂ່ໜ່ວຍໜຶ່ງຢູ່ໃນໂຕດັກປາຫັ້ນນະເນາະ ຖິ້ມເນາະ ໂຍນຖິ້ມ ແລ້ວກໍກັບມາຕາມທາງກໍເຫັນຍັງຢູ່ໃນ ກັບມາຢູ່ຂ້ອງໃສ່ປາຄືເກົ່ານະ ໂຍນຖິ້ມສອງເທື່ອກໍກັບມາຢູ່ຂ້ອງໃສ່ປາຄືເກົ່າ. ລາວກໍເລີຍເອົາກັບມາບ້ານ ແລ້ວມາປະໄວ້ໃນຫິ້ງ ໃນຫິ້ງນະ ໃນຫິ້ງກໍຄື ຖ້າເປັນຊົນເຜົ່າອາຄາ ເວລາ ມັນຈະມີຄ້າຍໆຄືຫິ້ງພະຫັ້ນແຫຼະ ແຕ່ວ່າມັນຈະເປັນໄຊເຄື່ອງກິນແມ່ນຫຍັງເນາະ ເພາະວ່າດັງໄຟຢູ່ກ້ອງເດ້ ເອົາມາປະຢູ່ຫັ້ນ ແລ້ວກະແຕ່ລະມື້ ແຕ່ລະມື້ ຜູ້ນັ້ນກໍໄປໄຮ່ໄປສວນທຸກມື້ເນາະ. ຫຼັງຈາກໄປໄຮ່ໄປສວນກັບມາແລ້ວຫັ້ນນະ ຈະເຫັນແບບວ່າເຮືອນນີ້ສະອາດງາມຕາ, ລ້າງຖ້ວຍລ້າງຈານປະ, ໜຶ້ງເຂົ້າໜຶ້ງນ້ຳປະ ແບບວ່າລຽບຮ້ອຍເນາະ, ແຕ່ບໍ່ຮູ້ວ່າແມ່ນຜູ້ໃດເປັນຜູ້ມາເຮັດໃຫ້ຫັ້ນນະ. ໄປຈັກມື້ກໍເປັນແນວນັ້ນຄືເກົ່າເນາະ, ມີຜູ້ແບບມາເຮັດໃຫ້ ມາແຕ່ງກິນ ຕົ້ມນ້ຳເນາະ ອະນາໄມເຮືອນລຽບຮ້ອຍເນາະ. ລາວກໍເລີຍວ່າເກີດມີຄວາມສົງໄສ. ນິທານຕິ. ແລ້ວກໍອັນນີ້ແຫຼະທີ່ມາທີ່ອາຄາເຮົາເວົ້າຫັ້ນນະ. ເກີດມີຄວາມສົງໄສ ແລ້ວກໍແບບວ່າແກ້ງວ່າມື້ນີ້ຊິໄປໄຮ່ຫັ້ນນະ, ກໍເລີຍວ່າຂຶ້ນໄປຢູ່ອັນ ແມ່ນຫຍັງວະ? ກຶມະ. ກຶມະນີ້ແປວ່າຫຍັງ? ໂອ້ ຄືກັນ. ກຶມະກໍຄື ບ່ອນເຮົາປັກເຄື່ອງຂອງ. ກຶມະກໍຄືແມ່ນຫຍັງວະ? ນີ້ນະ ບໍ່ແມ່ນຢູ່ຫຼັງຄາເດ້, ຢູ່ກ້ອງຫຼັງຄາໂຕເປັນບ່ອນເຮົາປະດັ້ງ ປະແມ່ນຫຍັງຫັ້ນນະ, ອັນນັ້ນແຫຼະ. ຂຶ້ນໄປຢູ່ຫັ້ນ ແລ້ວກໍໄປລີ້ລໍ. ບາດນີ້ຮອດຕອນແລງປະມານ 3-4 ໂມງແລ້ວ, 3-4 ໂມງແລງ ແລ້ວກໍເຫັນອັນຜູ້ຍິງຮູບງາມເນາະ ຊົມງາມປານອັນນາງຟ້າເນາະ ອອກມາຈາກຫິ້ງຫັ້ນນະ, ອອກມາຈາກໄຄນັ້ນແຫຼະ, ໄຄຕົວນັ້ນກາຍເປັນຮູບຜູ້ຍິງຂຶ້ນມາ. ລາວກໍເລີຍວ່າແລ່ນລົງໄປຈັບໄວ້ເນາະ ວ່າເຈົ້າແມ່ນໃຜ ມາຈາກໃສຫັ້ນນະ. ລາວກໍເລີຍບອກວ່າ ຂ້ອຍກໍເປັນຜູ້ແບບວ່າ ມາຈາກໄຄໂຕທີ່ເຈົ້າໄປເອົາມາແຕ່ອັນຕອນໄປຢາມໄຊ ໄປຢາມດັກປາຫັ້ນນະ ໂຕນັ້ນແຫຼະ. ອັນນີ້ວ່າເປັນລູກນາງເງືອກເນາະ, ແຕ່ວ່າຕາມພາສາອາຄາມັນຈະມີຊື່ຫັ້ນນະ, ບໍ່ດີບອກ ບໍ່ດີໃຫ້ໃຜຮູ້ຫັ້ນນະ. ລາວກໍບອກແຕ່ສາມີຄົນດຽວເນາະ, ແຕ່ວ່າພໍມີມື້ໜຶ່ງ ແລ້ວກໍບໍ່ແມ່ນ ແລ້ວຊາວບ້ານກໍສົງໄສໄດ້ວ່າ ເອ ໝໍນີ້ເປັນຄົນຍາກຈົນ ເປັນຄົນບໍ່ມີເງິນ ບໍ່ມີທອງ ບໍ່ມີພໍ່ແມ່ ເປັນຫຍັງຄືວ່າໄດ້ເມຍຜູ້ງາມຜູ້ຈົບປານນາງຟ້າແທ້ນະ. ຊາວບ້ານສົງໄສກໍເລີຍວ່າຖາມ ຖາມນັ້ນແຫຼະ, ລາວກໍບອກວ່າ ບໍ່ບອກ, ເມຍບອກວ່າບໍ່ໃຫ້ບອກຊື່ຫັ້ນນະ, ດຽວບອກຊື່ແລ້ວຊິບໍ່ໄດ້ຢູ່ນຳກັນຕະຫຼອດຊີວິດ. ນີ້ຄົນອາຄາເຊື່ອແບບນີ້ເດ້. ແຕ່ວ່າບັງເອີນມີມື້ໜຶ່ງເຂົາຮອດຍາມບຸນກິນຈຽງ, ຮອດອັນບຸນກິນຈຽງ ແລ້ວກະລາວກໍເມົາເນາະ ຕາມພາສານີ້ແຫຼະ ຕາມພາສາຄົນເມົາ. ຊາວບ້ານເຂົາກໍຖາມເນາະວ່າ ເອີ ບອກຊື່ເມຍເຈົ້າແດ່ນະ, ແລ້ວລາວກໍບອກຊື່ໄປເນາະ ບອກຊື່ໄປ ບອກໃຫ້ອັນຊາວບ້ານເຂົາຮູ້ນະ. ແລ້ວກໍກັບມາ ລາວກໍມາຜິດມາຖຽງກັນກັບເມຍອີກ ຕາມເຂົາເວົ້າຫັ້ນນະ ນິທານນະ. ແລ້ວກໍມັນເປັນທີ່ມາຂອງອາຄາທີ່ເຊື່ອກັນນະ. ແລ້ວກໍເອີ້ນ ເຜີຫຼຸດເອີ້ນຊື່ຂອງອັນເມຍໄປເນາະ. ແຕ່ວ່າຊື່ທຳມະດານີ້ເອີ້ນໄດ້ ແຕ່ວ່າຊື່ແທ້ໆນີ້ເຂົາບໍ່ເອີ້ນກັນນະ. ຢ້ານຊິບໍ່ໄດ້ຢູ່ນຳກັນເນາະ. ລາວກໍເຜີເອີ້ນຊື່ເມຍລາວໄປ ແລ້ວລາວກໍກັບເລີຍ ກັບໄປບ້ານອັນພະຍານາກນັ້ນແຫຼະ ບ້ານນາງເງືອກນັ້ນເນາະ ກັບໄປເນາະ. ນີ້ຄືທີ່ມາວ່າ ຫຼັງຈາກທີ່ເປັນຜົວເປັນເມຍກັນແລ້ວ ແຕ່ງງານກັນແລ້ວນະ ບໍ່ໃຫ້ເອີ້ນຊື່ກັນອາຄາ. ເຮົາຊິເອີ້ນນາມສົມມຸດຂຶ້ນມາກໍໄດ້ ບໍ່ເປັນຫຍັງເນາະ ເອີ້ນທີ່ຊື່ ບໍ່ແມ່ນໂຕເປັນຊື່ຫັ້ນນະ. ບໍ່ວ່າຊື່ແທ້ ຫຼືວ່າຊື່ຫຼິ້ນກໍບໍ່ໄດ້ເອີ້ນເລີຍອາຄາເນາະ. ເຮົາຊິຕັ້ງເອງ ຫຼືວ່າເອີ້ນຕາມນີ້ ຄືສົມມຸດນີ້ນ້ອງຂອງຂວັນອອກມາ ເຮົາກໍຊິເອີ້ນວ່າແມ່ນ້ອງຂອງຂວັນບໍ ປະມານນີ້ນະ ຫຼືວ່າເອີ້ນທີ່ຮັກບໍ ປະມານນີ້ກໍໄດ້ເນາະ. ຄືຂ້ອຍເອີ້ນສາວຄູ ສາວຄູຈົນລຶ້ງລະ ຄືຝຶກໄວ້ຫັ້ນນະ ບໍ່ແມ່ນນີ້ ໂອ້ ເນາະ ບໍ່ໄດ້ເອີ້ນກັນເດ້. ຊິໄປສັງຄົມອາຄາ ຊິບໍ່ມີໂອກາດໄດ້ຍິນແບບວ່າຄູ່ຜົວເມຍເອີ້ນຊື່ກັນເດ້ ບໍ່ມີເລີຍເນາະ. ຖືວ່າເປັນເລື່ອງແປກປະຫຼາດເລີຍ ຖ້າວ່າໄດ້ມີຄົນເອີ້ນຊື່ກັນຫັ້ນນະ. ເພາະວ່າອາຄາເຊື່ອວ່າ ຖ້າເອີ້ນຊື່ຄູ່ສາມີພັນລະຍາກັນແລ້ວກໍ ຊິບໍ່ມີໂອກາດໄດ້ຢູ່ນຳກັນຈົນຮອດມື້ເຖົ້າມື້ຕາຍຫັ້ນນະ ປະມານນີ້ທຸກຄົນເນາະ. ນີ້ຄືທີ່ໄປທີ່ມາເນາະ ມື້ນີ້ມາເວົ້າເລື່ອງຂອງປະເພນີຂອງອາຄາໃຫ້ທຸກຄົນໄດ້ຟັງກັນ. ເອົາ ເຊເບິ່ງນ້ອງຂອງຂວັນກ່ອນ. ເຮີ້ຍ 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 ຫຼັບຕະຫຼອດ ຕາເບື້ອງໜຶ່ງ. ກາງເວັນນີ້ປຸກກໍບໍ່ຕື່ນ ກາງຄືນບໍ່ຫຼັບບໍ່ນອນ. ໂອເຄ ປະມານນີ້ທຸກຄົນເອີຍ. ປະມານນີ້. ໄທແບບວ່າລູກຫຼາຍ ເນື່ອງຈາກວ່າມັນຈະຜິດກົດຊຸມຊົນຂອງຢູທູບນະ ມັນຈະມີກົດຄອບຜ້າ ຄອບຜ້າຢູ່ກັບເດັກຫັ້ນນະ ກໍເລີຍວ່າບໍ່ຢາກຖ່າຍຫຼາຍເນາະ ລໍໃຫ້ໂຕກວ່ານີ້ໜ້ອຍໜຶ່ງກ່ອນນະຈຶ່ງຖ່າຍເນາະ. ແລ້ວກໍຫວັງວ່າຊິຕິດຕາມພວກເຮົາໄປຕະຫຼອດໆເນາະທຸກຄົນເນາະ. ນີ້ຕິດຕາມ ມີສະມາຊິກເພີ່ມແລ້ວ ມີສະມາຊິກເພີ່ມແລ້ວ ຈາກ ໜ້ອຍໜຶ່ງກໍເຮົາຊິອັບເດດໃຫ້ທຸກຄົນໄດ້ເບິ່ງ. ຈາກຕົວຄົນດຽວ ຕອນນີ້ມາເພີ່ມເປັນສາມຄົນແລ້ວນີ້. ຕ້ອງຂອບໃຈເນາະ ຂອບໃຈ ເພາະວ່າຫຼາຍໆຄົນເນາະທີ່ ເຫັນຄອມເມັນກັນຢູ່ວ່າ ໂອ້ ຕິດຕາມຕັ້ງແຕ່ຕອນຢູ່ຄົນດຽວນີ້ ຕອນນີ້ ແລ້ວກໍມີແຟນ ແລ້ວກໍມີລູກແລ້ວຕອນນີ້ ແລ້ວກໍຫວັງວ່າຊິຕິດຕາມກັນໄປຈົນຮອດມື້ນ້ອງຂອງຂວັນເຕີບໂຕໃຫຍ່ເປັນສາວພຸ້ນແຫຼະເນາະ. ຂອບໃຈ ຂອບໃຈ ບາຍບາຍ ບາຍບາຍ.